ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງທຸກໆຄົນ ທັງຝັ່ງໄທຝັ່ງລາວ. ບ່າວກ້ອງດີໃຈພີ່ນ້ອງເອີຍ ໄດ້ເວົ້າຄວາມຮູ້ສຶກໄປແລ້ວເນາະ ໄດ້ບອກພໍ່ແມ່ພີ່ນ້ອງແລ້ວ ພີ່ນ້ອງເອີຍ ວ່າບ່າວກ້ອງນະເປັນຄົນລາວເນາະ ທີ່ຖືສັນຊາດລາວ ແຕ່ວ່າມີສາຍເລືອດເປັນໄທເນາະ ກໍຄືທາງພໍ່ເນາະ ພີ່ນ້ອງເນາະ ມີທາງພໍ່ແມ່ພີ່ນ້ອງທາງຝັ່ງໄທເພິ່ນກະແນະນຳຫຼາຍຄົນເນາະ ພີ່ນ້ອງ ເພິ່ນບອກວ່າ ບ່າວກ້ອງ ອາຍຸຍັງນ້ອຍຢູ່ ຖ້າພໍ່ຍັງມີຊີວິດຢູ່ ກໍໄປຫາເຮັດສາໃຫ້ມັນແລ້ວ ເພິ່ນວ່າ ທີ່ຍັງມີໂອກາດຢູ່ ເພາະວ່າພໍ່ຍັງມີຊີວິດ ໃຫ້ພໍ່ໄປອຳເພີ ໄປຫາພໍ່ບ້ານ ລອງຮັບເອົາເຈົ້າ ໃຫ້ເພິ່ນພາໄປຕວດ DNA ຕວດເລືອດເບິ່ງ ຖ້າວ່າມັນຖືກກັນກໍເຮັດໄດ້ ເພິ່ນວ່າ ບໍ່ມີຄ່າໃຊ້ຈ່າຍຫຼາຍດອກ ເພິ່ນວ່າ. ອັນນີ້ກໍຂອບຄຸນຫຼາຍໆເດີຄັບ ທີ່ແນະນຳບ່າວກ້ອງ ທີ່ຢາກໃຫ້ບ່າວກ້ອງໄດ້ດັບໄດ້ດີ ຢາກໃຫ້ມີໂອກາດເນາະ ພີ່ນ້ອງເນາະ. ຕ້ອງຂອບຄຸນພໍ່ແມ່ພີ່ນ້ອງຝັ່ງໄທຫຼາຍໆເນາະ. ອັນນີ້ນະ ເລື່ອງລາວເລື່ອງນີ້ທີ່ພີ່ນ້ອງບອກບ່າວກ້ອງນີ້ ຄືບ່າວກ້ອງເຄີຍໄປແລ້ວ ພີ່ນ້ອງ ເຄີຍໄປເຮັດແລ້ວເດ້ ເຄີຍເຮັດແລ້ວເທື່ອໜຶ່ງເນາະ ກໍຄືໄດ້ໄປຕວດເລືອດຢູ່ຂອນແກ່ນເນາະ ພີ່ນ້ອງເນາະ. ໄປຕວດເລືອດຢູ່ຂອນແກ່ນ ໄປສາມຄົນເລີຍເນາະ ຕອນນັ້ນໄປສາມຄົນເລີຍເນາະ ໄປທັງນ້ອງທັງຫຍັງຫັ້ນແຫຼະ ໄປກະເພິ່ນຕວດເລືອດເນາະ ຂ້າງລະ 4000 ເນາະ ພີ່ນ້ອງເນາະ ແມ່ນບໍ່? ຂ້າງລະ 4000 ຕວດເລືອດຫາພໍ່ ຫຼືພໍ່ຕວດເລືອດຫາລູກນີ້ ກໍຄືຂ້າງລະ 4000 ເນາະ. ບ່າວກ້ອງກໍເລີຍວ່າ ໄປໃນຕອນນັ້ນເນາະ ກໍຈ້າງຄ່າລົດຄ່າເຮືອໄປລຽບຮ້ອຍພຸ້ນແຫຼະ ພີ່ນ້ອງເອີຍ ຈ້າງຄ່າລົດຄ່າເຮືອໄປລຽບຮ້ອຍ ແລ້ວກໍໄປຕວດປະມານ ຖ້າຜົນເລືອດປະມານເດືອນໜຶ່ງ ເດືອນໜຶ່ງນີ້ແຫຼະ ປະມານນີ້ແຫຼະ ພີ່ນ້ອງ ທີ່ບ່າວກ້ອງຈຳໄດ້ນະ ມັນກໍຫຼາຍປີ ປະມານ 5 ປີກ່ອນພຸ້ນໃດ໋ ພີ່ນ້ອງ ກ່ອນບ່າວກ້ອງຊິບໍ່ທັນໄດ້ເມຍພຸ້ນໃດ໋ ທີ່ບ່າວກ້ອງໄປເຮັດນີ້ ໄປກໍ ໂອ້ ລົງທຶນຫຼາຍເຕີບ ຍ້ອນວ່າໄລຍະທາງເຮົາບໍ່ຮູ້ຈັກຜູ້ໃດນະ ພີ່ນ້ອງ ມີແຕ່ພໍ່ໃຫຍ່ທີ່ຢູ່ຝັ່ງໄທ ທີ່ເປັນຍາດກັບພໍ່ບ່າວກ້ອງນີ້ ເພິ່ນພາໄປເນາະ ພີ່ນ້ອງເນາະ ເພິ່ນພາໄປ ເພິ່ນກໍຢາກໃຫ້ໄດ້ຫັ້ນແຫຼະ ແຕ່ວ່າບັດຕານີ້ເນາະ ຢ່າວ່າຈັ່ງຊັ້ນຈັ່ງຊີ້ເດີພີ່ນ້ອງ ເພິ່ນຊິບໍ່ວ່າບ່າວກ້ອງບໍ່ແຫຼະ ຖ້າວ່າບ່າວກ້ອງເວົ້າອອກໄປ ເພາະວ່າການທີ່ຈະຖ່າຍບັດ ເຮົາບໍ່ມີ ເພິ່ນວ່າເຮົານີ້ບໍ່ມີຫຼັກຖານເປັນໄທຫັ້ນນະ ຫຼັກຖານເປັນໄທ ແລ້ວມັນຊິຍາກແດ່ ເພິ່ນວ່າ ມັນບໍ່ມາແຕ່ທີແລກຫັ້ນນະ ບໍ່ແຈ້ງເກີດແຕ່ທີແລກ ມັນລະຍາກແດ່ ຄົນທີ່ເພິ່ນພາໄປຫັ້ນນະ ພີ່ນ້ອງ ຄົນທີ່ເພິ່ນພາໄປ ຄົນທີ່ເຮົາຫາເພິ່ນ ວ່າເຮົາຢາກໄດ້ບັດ ຢາກໄດ້ເບີ ຢາກຖືສັນຊາດໄທອີກສັນຊາດໜຶ່ງຫັ້ນນະ ພີ່ນ້ອງ ແລ້ວເພິ່ນພາໄປ ແລ້ວກໍຕວດ DNA ຕວດຫຍັງລຽບຮ້ອຍເບິດ ແລ້ວເບິດ ພີ່ນ້ອງ ແລ້ວກໍຖ້າຜົນຕວດ ຄືຜົນຕວດກໍຄືໂອເຄເນາະ 90 ພີ່ນ້ອງ 90 ເປີເຊັນທີ່ DNA ພໍ່ກັບລູກເນາະ ຄືບິດາກັບອັນລູກຊາຍເພິ່ນເນາະ ກໍຄືບ່າວກ້ອງນີ້ແຫຼະ ແລ້ວກໍນ້ອງຊາຍ ແຕ່ບັດຕານີ້ພີ່ນ້ອງ ມັນມາຕິດທີ່ມັນແພງ ຄົນລະ 35000 ພີ່ນ້ອງ ຄົນລະ 35000 ອັນນີ້ບໍ່ຮູ້ວ່າບ່າວກ້ອງຊິເວົ້າຜິດຫຼືເວົ້າຖືກເນາະ ຊິຖືກໃຈທາງຜູ້ໃຫຍ່ທາງນັ້ນບໍ່ເນາະ ພີ່ນ້ອງເນາະ ບ່າວກ້ອງກໍບໍ່ຮູ້ຄືກັນ. ອັນນີ້ຄືຄວາມຈິງທີ່ບ່າວກ້ອງໂດນມາເດ້ ຫຼັງຈາກທີ່ໄປຕວດ DNA ມາແລ້ວ ຜົນຕວດກໍຄືຢູ່ຝັ່ງໄທພຸ້ນພີ່ນ້ອງ ຕວດ 5 ປີແລ້ວເນາະ ແຕ່ວ່າບ່າວກ້ອງບໍ່ມີປັນຍາທີ່ຈະໄປຖ່າຍ ນີ້ແຫຼະ ມັນຕິດທີ່ຢ່າງດຽວນີ້ແຫຼະ ມັນຕິດທີ່ເງິນ ຄົນລະ 35000 ຖ້າວ່າມີ 35000 ຄືໄປຖ່າຍໄດ້ເລີຍເນາະ. 35000 ນີ້ໄປເສຍໃຫ້ໃຜແດ່ ອັນນີ້ບ່າວກ້ອງກໍບໍ່ຮູ້ຄືກັນເນາະ. ເຮົາກໍຄືຄົນຊາວໄປ ປູໆປາໆໄປນະພີ່ນ້ອງ ເຮົາບໍ່ຮູ້ອີ່ຫຍັງນະ ຈັບສິບຈັບຫ້າໄປ ເພິ່ນບອກໄປຫຍັງ ໄປເຊັນນັ້ນໄປເຊັນນີ້ກໍໄປເນາະ ບໍ່ຮູ້ເນາະ ຄົນບໍ່ຮູ້ ກໍເລີຍແບບ ກໍເລີຍຕັດສິນໃຈໄວ້ກ່ອນວ່າ ມີເງິນຈັ່ງໄປເຮັດ ເພິ່ນວ່າ ກໍອົດເອົາ ບ່າວກ້ອງກໍອົດມາຈົນຮອດ 5 ປີ ກໍຍັງບໍ່ໄດ້ຢູ່ ກໍໄດ້ເມຍ ກໍເລີຍມີພາລະ ກໍເລີຍມີພາລະເລີຍວ່າ ຄັນວ່າຊິຖອດເງິນໄປເຮັດ ກໍຄືວ່າ ເຈົ້າຂອງບໍ່ຢາກໄດ້ອັນນີ້ຊ້ຳ ກໍເລີຍແບບຍັງຕິດຄ້າງຄາໆມາ ກໍເລີຍໄປເລື້ອຍໆ ເລື້ອຍໆ ເລື້ອຍໆ ນະພີ່ນ້ອງເອີຍ. ແລ້ວກໍຍັງມີຫຼາຍຄົນທີ່ເປັນຄືບ່າວກ້ອງນີ້ແຫຼະ ທີ່ເປັນຄືບ່າວກ້ອງນີ້ແຫຼະ ທີ່ເປັນລູກຊອດນະ ພໍ່ເປັນໄທ ແມ່ເປັນໄທບໍ່ນະ ພີ່ນ້ອງເອີຍ. ຄືໝູ່ບ່າວກ້ອງຍັງມີເດ້ນີ້ ນີ້ ມານຳກັນນີ້ ມີ ແມ່ກໍເປັນໄທ ແມ່ຄົນບ້ານທາງພໍ່ບ່າວກ້ອງຫັ້ນແຫຼະ ຄົນອຸບົນຄືກັນ ແມ່ເທີກໍໄດ້ເນາະ ເປັນສ່ຽວ ປັດຕານີມາພໍ້ກັນກໍເປັນສ່ຽວກັນ ກັບເທີ ກໍມາຢູ່ນຳກັນນີ້ແຫຼະພີ່ນ້ອງ ກໍຄືເປັນລັກສະນະດຽວກັນເລີຍເນາະ ຄືວ່າມາພີ້ແຫຼະ ກໍຄືເສຍໂອກາດເລີຍເນາະ ກໍຄືບາງທີກໍຄືໄລຍະທາງ ຄືວ່າເພິ່ນບໍ່ໄດ້ໄປແຈ້ງເກີດຊຸມເຮົານະພີ່ນ້ອງ ຖ້າວ່າໄປແຈ້ງເກີດແລ້ວກໍຄົງຈະສະບາຍເນາະພີ່ນ້ອງເນາະ ຍ້ອນວ່າຄວາມໄລຍະທາງແດ່ ແລ້ວກໍການເງິນການຄຳຄືແຕ່ກີ້ແຫຼະ ພີ່ນ້ອງກໍຄົງຈະອ່ານອອກແຫຼະ ການເປັນຢູ່ຕັ້ງແຕ່ກີ້ ແລ້ວກໍປັດຈຸບັນນີ້ ຖ້າວ່າເຮົາມາຢູ່ແລ້ວ ມັນບໍ່ພໍຊິໄດ້ໄປນະພີ່ນ້ອງ ຍ້ອນວ່າຫຍັງ ຍ້ອນວ່າໄລຍະທາງເງິນຄຳນີ້ແຫຼະ ມັນເດີນທາງໄປໄກນະພີ່ນ້ອງເອີຍ ສົມມຸດກໍໄດ້ ຫາເງິນມັນບໍ່ຄ່ອຍໄດ້ ເລື່ອງໃນໃຈນະ ເຈົ້າຂອງນະຢາກໄດ້ບໍ່ ຢາກໄດ້ ຢາກໄດ້ ຍ້ອນວ່າ ສົມມຸດເນາະ ໄດ້ລູກໄດ້ເຕົ້າມາ ຢາກໃຫ້ລູກໄດ້ຖືສັນຊາດ ສົມມຸດເພິ່ນຢາກໄປຫາເຮັດວຽກເຮັດງານ ຫຼືເຮົາອາຍຸບໍ່ທັນແກ່ປານໃດ ຢາກໄປເຮັດງານ ຫຼືຢາກປະກອບອາຊີບໃດໜຶ່ງເນາະ ສິ່ງທີ່ເຈົ້າຂອງມັກເນາະ ສິ່ງທີ່ວ່າ ສົມມຸດ ຜົມກໍຄືວ່າ ຄັນວ່າຖືສັນຊາດແລ້ວເນາະ ພີ່ນ້ອງເນາະ ກໍຄືວ່າຢາກຄ້າຂາຍ ບັດຕານີ້ບໍ່ຄິດແລ້ວວ່າເພິ່ນຊິມາຮ້າຍ ບໍ່ຄິດແລ້ວເພິ່ນຊິມາໄລ່ ບໍ່ຄິດແລ້ວວ່າເຮົາໄປລະເມີດສິດທິຂອງຄົນໄທເນາະ ຄືອາຊີບຫວງຫ້າມ ເຮົາບໍ່ໄດ້ຄິດແລ້ວບັດຕານີ້ເນາະ ພີ່ນ້ອງເນາະ ກໍຄືຈຸດນີ້ແຫຼະ ບ່າວກ້ອງຄິດນະ ພີ່ນ້ອງເອີຍ ຈຸດນີ້ແຫຼະທີ່ຄິດນະ ຖ້າວ່າໄດ້ກໍດີເນາະ ພີ່ນ້ອງເນາະ ຖ້າບໍ່ໄດ້ກໍຄືວ່າຢູ່ໄປກ່ອນເນາະ ພີ່ນ້ອງເນາະ ຖ້າວ່າມີໂອກາດຈັ່ງໃດ ຫາເງິນຫາຄຳໄດ້ພຸ້ນລະຈັ່ງໄປ ຖ້າວ່າເລື່ອງລາວເລື່ອງນີ້ກໍຄືວ່າເພິ່ນບໍ່ຢາກໃຫ້ມາເວົ້າດອກພີ່ນ້ອງ ແຕ່ວ່າມັນກໍດົນແລ້ວເນາະ ກໍເລີຍອອກມາເວົ້າ ບາງທີໝູ່ຄູ່ຢາກໄປເຮັດເນາະ ຄົນທີ່ມີເງິນເພິ່ນໄປເຮັດ ຄົນທີ່ເຂົາເຈົ້າມີເງິນ ເຂົາເຈົ້າກໍທຸ່ມເຮັດເລີຍ ຄົນທີ່ມີເງິນ ແຕ່ວ່າຄົນບໍ່ມີເງິນກໍຄືບ່າວກ້ອງນີ້ກໍບໍ່ໄດ້ທຸ່ມເຮັດນະພີ່ນ້ອງເນາະ ກະມີແຕ່ເຮົາກໍຖ້າມື້ຖ້າເວັນ ຫາເງິນຫາຄຳໄດ້ພີ່ນ້ອງເອີຍ ຂາຍເຂົ້າຂາຍນ້ຳໄດ້ ຖ້າວ່າມີໂອກາດ ຖ້າວ່າບໍ່ທັນມີໂອກາດຫາເງິນຫາຄຳແລ້ວ ກໍຊິມີແຕ່ສິ່ງທີ່ບ່າວກ້ອງຄິດວ່າເຮັດພາສະປອດໄປ ແລ້ວກໍ MOU ໄປຫັ້ນແຫຼະພີ່ນ້ອງເອີຍ ມັນກໍບໍ່ໄດ້ຍາກເນາະ ເຮັດ MOU ໄປ ເພື່ອຢູ່ກ່ອນ ຫາເງິນກ່ອນເນາະພີ່ນ້ອງເນາະ ເພື່ອໃຫ້ມັນໄດ້ເງິນແລ້ວກ່ອນຈະໄປຖ່າຍເນາະພີ່ນ້ອງເນາະ ກໍຂອບຄຸນຄວາມຫວັງດີຂອງພໍ່ແມ່ພີ່ນ້ອງຝັ່ງໄທເນາະ ທີ່ເພິ່ນເຫັນຄວາມດີ ແລ້ວກໍເພິ່ນແນະນຳເນາະພີ່ນ້ອງເນາະ ມີຫຼາຍຄົນແຮງເພິ່ນບອກເນາະ ກໍຄືເພິ່ນບອກໃຫ້ໄປຖ່າຍໂລດເນາະ ມັນບໍ່ມີຄ່າໃຊ້ຈ່າຍຫຼາຍດອກ ແຕ່ວ່າບ່າວກ້ອງເຈີມາກັບໂຕກໍຄືມີຄ່າໃຊ້ຈ່າຍຫຼາຍແຮງ ຍ້ອນວ່າເຮົາບໍ່ມີ ຍ້ອນວ່າເຮົາບໍ່ມີນີ້ແຫຼະພີ່ນ້ອງ ມັນເລີຍຄິດວ່າຄ່າໃຊ້ຈ່າຍຫຼາຍເນາະ ຖ້າວ່າເຮົາມີ ຄ່າໃຊ້ຈ່າຍກໍຄົງຊິບໍ່ແພງເນາະພີ່ນ້ອງເນາະ ຖ້າເຮົາມີໃດ ແລະກະຖ້າເຮົາມີ ເຮົາກໍຊິໄດ້ໄວເນາະພີ່ນ້ອງເນາະ ແຕ່ວ່າບໍ່ຮູ້ວ່າຊິໄປເຮັດໃນແບບໃດເນາະພີ່ນ້ອງເນາະ ຖ້າວ່າພີ່ນ້ອງມີຄຳແນະນຳ ຫຼືຜູ້ໃຫຍ່ໃຈດີ ຢາກຊ່ອຍບ່າວກ້ອງກໍໄດ້ພີ່ນ້ອງ ບ່າວກ້ອງກໍຢາກໄດ້ແຫຼະເນາະ ຢາກໄດ້ເລີຍແຫຼະ ຢາກໄດ້ຍ້ອນຫຍັງ ຍ້ອນວ່າຢາກໄປຫາເຮັດວຽກເຮັດງານ ມັນກະງ່າຍຫັ້ນນະພີ່ນ້ອງ ບາງທີເພິ່ນໃຫ້ສະຫວັດດີການນັ້ນສະຫວັດດີການນີ້ ກໍພໍຊິໄດ້ນຳເພິ່ນເນາະພີ່ນ້ອງເນາະ ສົມມຸດເພິ່ນແຈກເງິນແດ່ບໍ ອັນນີ້ຄວາມຄິດບ້ານໆເຮົາເດ້ ເພິ່ນແຈກເງິນແດ່ ມີສິດເດີ ລົງທະບຽນເອົາເດີ ຫະ ມັນກໍພໍໄດ້ ຄືບ່າວກ້ອງກໍເຫັນພໍ່ເນາະ ເພິ່ນກໍໄດ້ອີ່ຫຍັງ ສະຫວັດດີການຄົນລະ 300 ຫັ້ນນະ ແຕ່ລະເດືອນ ແຕ່ລະເດືອນນະ ບໍ່ແມ່ນມັນເບິດແລ້ວບໍ່ເດືອນນີ້ພີ່ນ້ອງ ເບິດເຂດແລ້ວບໍ່ເນາະ ບ່າວກ້ອງກໍບໍ່ຮູ້ຄືກັນ ແຕ່ວ່າພໍ່ບ່າວກ້ອງຫາໄດ້ຕະຫຼອດຢູ່ດອກເນາະພີ່ນ້ອງເນາະ ຍາມໄປເລືອກຕັ້ງເລືອກຫຍັງກໍເພິ່ນກໍໄດ້ ພໍໄດ້ໃຊ້ເພິ່ນໄດ້ ຜູ້ເຖົ້າກໍໄດ້ເນາະ ແນວນີ້ເນາະ ເພິ່ນມີການ ມັນກໍມີລາຍໄດ້ຫັ້ນແຫຼະພີ່ນ້ອງ ແລ້ວມີສິດທິຫຼາຍຢ່າງຫຼາຍແນວເນາະ ສິ່ງທີ່ເຮົາບໍ່ຮູ້ ອັນນີ້ກໍແຫຼະພີ່ນ້ອງ ທີ່ບ່າວກ້ອງຄິດກໍໄດ້ເນາະ ຝາກພໍ່ແມ່ພີ່ນ້ອງຕິດຕາມໃຫ້ກຳລັງໃຈນຳແດ່ເດີພີ່ນ້ອງເອີຍ ບ່າວກ້ອງກະເບິດທາງຊິໄປ ເບິດທາງຊິເວົ້າຄືກັນເນາະ ວ່າເລື່ອງລາວເລື່ອງນີ້ນະ ຍ້ອນວ່າບ່າວກ້ອງບໍ່ມີເງິນແຫຼະ ເລີຍບໍ່ໄດ້ໄປເຮັດພີ່ນ້ອງເອີຍ ເລີຍບໍ່ໄດ້ໄປເຮັດນະ ຖ້າວ່າມີເງິນກໍຄົງຊິໄປແຕ່ດົນ ໄດ້ເຮັດແຕ່ດົນນະພີ່ນ້ອງເນາະ ກໍຄົງຈະໄປໄທໄປຫຍັງງ່າຍຫັ້ນແຫຼະພີ່ນ້ອງເອີຍ ກໍບໍ່ແມ່ນແຕ່ບ່າວກ້ອງຄົນດຽວນີ້ ສ່ຽວຄົນນີ້ ເພິ່ນກໍມີແມ່ເປັນໄທ ຄືບ່າວກ້ອງນີ້ແຫຼະ ບ່າວກ້ອງກໍມີພໍ່ເປັນໄທ ກໍຄືໄລຍະທາງນີ້ແຫຼະ ມັນໄກນັ້ນແຫຼະພີ່ນ້ອງ ພິ່ນກໍຄືບໍ່ໄດ້ກັບບ້ານ ກໍຄືບໍ່ໄດ້ໄປແຈ້ງເກີດຊຸມເຮົານີ້ ຍ້ອນວ່າຄວາມໄລຍະທາງມັນໄກເນາະພີ່ນ້ອງເນາະ ແລ້ວກໍເງິນຄຳບໍ່ຄ່ອຍມີເນາະ. ແຕ່ເວົ້າແຕ່ກ່ອນແຕ່ກີ້ກໍຄືພໍ່ແມ່ເຮົາກໍພາກັນເຮັດພໍໄດ້ຢູ່ໄດ້ກິນຊື່ໆ ຄືຊຸມື້ນີ້ຕົກມາຮອດລຸ້ນລູກລຸ້ນຫຼານກໍຄິດແລ້ວວ່າ ພໍ່ແມ່ເຮົາກໍເປັນໄທ ກໍຍ້ອນວ່າແນວນີ້ແຫຼະ ເຮົາກໍຊິຄິດເຫັນລູກເຮົາ ລູກເຮົາ ໂອ້ຍ ພໍ່ປູ່ກູ ໂອ້ ເປັນໄທແທ້ໆ ກູຄືບໍ່ໄດ້ເຮັດຫວາ ວ່າຈັ່ງເທື່ອນະ ຢ້ານເຂົາຄິດນະພີ່ນ້ອງເອີຍ. ປະມານນີ້ເນາະພີ່ນ້ອງເນາະ ຂອບໃຈຫຼາຍໆທີ່ໃຫ້ການຕິດຕາມຮັບຊົມບ່າວກ້ອງເນາະພີ່ນ້ອງເນາະ.